ລອບທາງ. ໂອ້ ຊິແລ້ວແຫຼະ ເຮີ ສຸດທ້າຍແລ້ວນີ້ນະ. ພູເຂົາທີ່ສວຍງາມທຸກຄົນເລີຍເນາະ. ເຈົ້າກໍໄລ່ຄວາຍ ເມື່ອແລງແລ້ວ ມີແຕ່ໂຕພີໆນະ ໄລ່ແລ່ນມາແຊວໆ ທຸກຄົນເອີຍ. ສະບາຍດີທຸກຄົນ ວິດີໂອນີ້ເຮົາກະເດີນທາງຄືເກົ່າເນາະ ຊີວິດຄືການເດີນທາງໃນລະດູຝົນທຸກຄົນ. ເຮົາກະເດີນທາງໄປເມືອງໄຊບົວທອງເນາະທຸກຄົນເນາະ. ໄປກັບທີມງານເຊັ່ນເກົ່າເຊັ່ນເຄີຍ ສອງຄົນ ສອງພີ່ນ້ອງລຸຍຄືເກົ່າ. ລະຫວ່າງການເດີນທາງ ເປົ້າໝາຍຄືບ້ານນາພາວນະມື້ນີ້ ບ້ານນາພາວ ເມືອງໄຊບົວທອງ ແຂວງຄຳມ່ວນ. ຈັກຊິຮອດໃສແລ້ວທຸກຄົນເອີຍ ເພາະວ່າລົດຄາ ບາງບ່ອນກໍນ້ຳປ່າໄຫຼຫຼາກ ຊ່ວງນີ້ຝົນຕົກຫຼາຍ. ໂອ້ ຍາກເລີຍທາງນີ້ເນາະ. ຕີນມັນຄືຈະແຫ້ວນະ ຕີນມັນຄືຈະແຫ້ວລົດເຈົ້ານະ. ເດ້ ເອົາບັກສູບຂ້ອຍເດ້ ສູບໃສ່ ບາງເທື່ອມັນໄຄແດ່ນະ ພໍໄປຮອດຮ້ານເຂົານະ. ລົດເຂົ້າໂຮກາງທາງທຸກຄົນນະ ລະຫວ່າງການເດີນທາງນະ. ໂອ້ ທາງຍາກເລີຍ ເຂົາແປງທາງໃໝ່ທຸກຄົນ ແປງທາງໃໝ່ເຮັດໃຫ້ຫຍຸ້ງຍາກຂະໜາດ. ທຸກຄົນ ຖ້າໃຜຊິໄປເມືອງໄຊບົວທອງເນາະ ລັດແຕ່ຈຸດຊຸມເມືອງວັງ ຫຼື ທາງບ້ານນາຊູນະທຸກຄົນນະ. ໃຜເອົາລົດຕູ້ ຫຼືວ່າລົດດີມາໂລມານີ້ລະວັງເນາະ ຄືຊິໄປບໍ່ໄດ້ທຸກຄົນເອີຍ. ຝົນຕົກແລະທາງເຂົາແປງໃໝ່ ເຂົາລິລົງມາພີ້ນະ ຄືຊິໄປບໍ່ໄດ້ນີ້ ມີແຕ່ຂີ້ຕົມເພວເຂົ້ານີ້ທຸກຄົນເອີຍ. ລົດຈັກກໍຍັງບໍ່ແຫ້ງເນາະ. ໂອ້ ເຂົາຈົກເອົານ້ຳອອກໃນຫັ້ນ ເຮັດໃຫ້ຫຍຸ້ງຍາກວ່າງນີ້. ຊິໄປໃຊ້ບ້ານນ້ຳດິບ ແມ່ນແຕ່ວ່າລະຫວ່າງບ້ານນາຊູຫາບ້ານນ້ຳດິບເດີທຸກຄົນເດີ ຍາກຂະໜາດ ໝຸ່ນລູດລົດກໍໄດ້. ຊິເດີນທາງໄປບ້ານອັນນາພາວນະ ເປົ້າໝາຍ ຫຼາຍເດີ ໄປໄດ້ຢູ່ບໍ່? ໄປໄດ້ບໍ່? ໄດ້ຕິ ຍັງມັນກໍໄດ້ ໄດ້ຢູ່. ພຸ້ນເດີ ໄປພຸ້ນເດີ. ໂອ້ ເຮົາໄປພີ່ນ້ອງ ໂອ້ ທາງຍາກຂະໜາດ ນ້ຳລອດທຸກຄົນ ນ້ຳລອດທາງ. ນ້ຳມາຫຼາຍກວ່ານີ້ນີ້ບໍ່ໄດ້ແລ້ວທຸກຄົນເອີຍ ຍາກຂະໜາດ. ທໍ່ມັນໄຫຼບໍ່ທັນແລ້ວທຸກຄົນ ມັນນ້ຳຫຼາຍເນາະ. ເຮົາກາຍບ້ານນ້ຳດິບມາເຈີໂລດ. ທຸກຄົນເນາະ ນີ້ແຫຼະທາງລະດູຝົນ ເຮົາຈະລັດໄປແຕ່ບ້ານນ້ຳດິບໄປຫາບ້ານນ້ຳກະປໍ ໄປບໍ່ໄດ້ແລ້ວທຸກຄົນ ນ້ຳລາດເຕັມໝົດນະທຸກຄົນນະ. ໂອ້ ເຮັດແນວເລີບາດນີ້ທຸກຄົນເອີຍ ຈະໄດ້ໂຄ້ງອີກແລ້ວ ເສຍເວລາອີກແລ້ວ. ການປະຈົນໄພ ການທ່ອງທ່ຽວໃນຊົນນະບົດນີ້ໄດ໋ພີ່ນ້ອງເອີຍ ມີແມ່ນງ່າຍເດ້ ໄປບໍ່ໄດ້ຊັ້ນແຫຼະທຸກຄົນເອີຍ. ນ້ຳຈົນຊິລົ້ນຝັ່ງທຸກຄົນ ໄປບໍ່ໄດ້ເລີຍເດີ ລະຫວ່າງບ້ານນ້ຳດິບໄປຫາບ້ານນ້ຳກະປໍນີ້ເນາະ ວ່າຊິໄປທາງລັດ ບໍ່ຈະໄປທາງໂຄ້ງພີ່ນ້ອງເອີຍ ລັດຊື່ວ່າ ໄປມີໄດ້ຊ້ຳ. ມີແຕ່ຫາຈະລຸງມາຕຶກແລ້ວເດີທຸກຄົນ ປາແຊວໆຢູ່ນີ້ມັນບ່ອນນີ້. ຈະໄດ້ກັບໄປແລ້ວນະທຸກຄົນນະ. ໂອ້ຍ ໄປບໍ່ໄດ້ຊັ້ນແຫຼະທຸກຄົນເອີຍ. ຕອນນີ້ຖືວ່າກຳລັງເດີນທາງມາຮອດບ້ານໂພນຄຳນະທຸກຄົນນະ. ຊົມວິວພູເຂົາໄປນຳພ້ອມ ສອງຟາກທາງກໍເຕັມໄປດ້ວຍເຮືອນຊານລານແປເຂົາເຈົ້າເລີຍໄດ໋. ບ້ານຈະຕັ້ງຢູ່ຕິດລິມທາງ ບ້ານໂພນຄຳເປັນບ້ານໜຶ່ງທີ່ໜ້າທ່ຽວຊົມໄດ໋. ໜ້າຊິພາພີ່ນ້ອງມາຕິດຕາມຮັບຊົມ ແກ່ນຂາວໆ ສາວງາມ ສາວຜູ້ໄທ ເປັນບ້ານຊາຍແດນ ບ້ານຊາຍແດນທີ່ຕິດກັບເມືອງໄຊບົວທອງ ຫຼືວ່າ ບ້ານໂພນຄຳນີ້ແຫຼະພີ່ນ້ອງ ຊື່ວ່າເນາະ. ໄດ ຮ້ານຄ້າກໍຈະໃຫຍ່ເດ້ ບ້ານນີ້ເປັນເຮືອນຮ້າງ ແບບຄ້າຍໆບ້ານຈັດສັນທຸກຄົນ ທາງແດງທຳມະດາເນາະ. ມຸ່ງໜ້າຂຶ້ນສູ່ເມືອງໄຊບົວທອງພີ່ນ້ອງ. ອັນນີ້ລາວພາໄປແນວນີ້ເດ້ ລາວໄປທາງນັ້ນ. ນີ້ກໍແນວເນາະ ຖາມວ່າຊິມາໄດ້ບໍ່ນີ້? ໂອ້ ຊ່າງເລິກອີ່ຫຼີນີ້ນະ ຕົກຍັງມັນກໍເດີ. ຂະໜາດລົດໄຖເດ້ນີ້ພີ່ນ້ອງ ໃສ່ຕີນນ້ຳມັນກໍຍັງພໍແຫ້ງແຫຼະ ຍັງຕິດໂລດຢູ່. ທາງເຂົາແປງໃໝ່ເນາະ ລາວແລ້ວໜ້າແລ້ວກໍເມີແລ້ວທຸກຄົນເອີຍ ໄດ້ຕີນຢາງເມີເລີຍ. ເມືອງໄຊບົວທອງນີ້ຈະເປັນເມືອງທີ່ທຳມະຊາດສວຍງາມເດ້ທຸກຄົນ. ນີ້ແຫຼະ ຖ້າໃຫ້ເຮົາຄິດຮອດເມີແລ້ວກໍໄດ້ ອົດໃຈບໍ່ໄຫວ ກັບມາອີກນະ. ແຕ່ວ່າເສັ້ນທາງນີ້ຕິທຸກຄົນເອີຍ ພໍແຕ່ຂີ້ຕົມໝຸ່ນເບິດ ບໍ່ຈັກນ້ຳຖ້ວມທາງນີ້ກໍບາດນີ້ ໝຸ່ນລູດລົດນະ. ນີ້ແຫຼະສາຍລຸຍທຸກຄົນ ລຸຍຕໍ່ໄປເລື້ອຍໆ ຊົມທຳມະຊາດທີ່ສວຍງາມຍາມແລງໆ 2-3 ໂມງແລງນະ. ຄັກ ປະທັບໃຈແບບນີ້ແຫຼະພີ່ນ້ອງເອີຍ ທີ່ເຮົາໃຫ້ຕິດອົກຕິດໃຈເນາະ ເມືອງໄຊບົວທອງ ເຮົາຢາກມາເລື້ອຍໆ. ແລ້ວກໍເປັນຄັ້ງທຳອິດທີ່ເຮົາໄດ້ເດີນທາງໄປບ້ານຫາດພ້າວ ເມືອງໄຊບົວທອງນີ້ເນາະ. ໂອເຄ ຄຳມ່ວນນີ້ໄກຂະໜາດທຸກຄົນເອີຍ ພໍແຮງຊິຮອດເນາະ ຈັກກາຍບ້ານປາກກ້ວຍໜອງບອນໄປປາກໄກໆນະ ຫຼາຍໆໝູ່ບ້ານ ຈັກໄປຮອດບ້ານຫາດພ້າວທຸກຄົນເອີຍ. ນີ້ແຫຼະບັນຍາກາດຍາມແລງໆ ໂອ້ ສຸດຍອດເລີຍບັນຍາກາດ ພີ່ນ້ອງເອີຍ ຄັກ ປະທັບໃຈຫຼາຍ. ຊາວບ້ານເຂົາເຈົ້າກໍມາແຕ່ຕຶກຈະລຸງນີ້ ຜ່ານຢູ່ບໍ່? ມາເຂດນີ້ນີ້ ເຂົາເຈົ້າຍັງດຳໄຮ່ດຳນາຢູ່ທຸກຄົນ ແຖວແຄມທາງນີ້ເນາະ. ໂອ້ ຍັງເຫັນເຂົາເຈົ້າຂີ່ລົດຖີບຢູ່ນີ້. ໂອ້ ມາແຕ່ດຳນາ. ໂອ້ ຊາວບ້ານເຂດນີ້ຂີ່ລົດຖີບໃນຊົນນະບົດທີ່ຫ່າງໄກຊອກຫຼີກທຸກຄົນ. ເລິກຫຼືວ່າງນີ້ເນາະ ນ້ຳໄຫຼ. ປ້າ ດຳສາມັກຄີເນາະ ຫຼາຍຄົນເນາະ. ໂອ້ ຊິແລ້ວແຫຼະ ເຮືອນສຸດທ້າຍແລ້ວນີ້ນະ. ປ້າເທີ ທ້າຍແລ້ວ. ໂອ້ ທະນານເຕັງເມີແລ້ວເນາະ ມີໄກ່ພ້ອມນະ. ຕົ້ມບໍ່ໝົດບໍ່ໄກ່ນະ. ໂອ້ ກິນຈະບໍ່ໝົດ ແລ້ວໜ້າກ່ອນ. ມີຫຍັງອັນ ດຳນາຊ່ອຍແຫ້ງດີບໍ່ ບ້ານເຮົາຄືຫຼາຍຄົນນະ. ຈ້າງ ວັນເທົ່າໃດນະ? ວັນ 200,000. ໂອ້ ວັນ 200,000 ນະທຸກຄົນ. ໂອ້ ຊາວບ້ານນາພາວເຂົາເຈົ້າດຳແຊວໆຢູ່ນະ. ໂອ້ ພອນພ້ອມບໍ່ນັ້ນນະ? ມ່ວນອີ່ຫຼີເນາະ. ພອນພ້ອມ. ມ່ວນອີ່ຫຼີລະ ດຳໄຮ່ດຳນານີ້ພີ່ນ້ອງເອີຍ. ແມ່ນໄດ້ໂພດກະໂຕກະໂຕເລີຍ ອອກກຳລັງກາຍ ພ້ອມໆ ໂອ້ ເບິດເທົ່ານີ້ບໍ່ນີ້ນະ? ວັນໜຶ່ງ 200,000 ມັນແລ້ວ ແລ້ວກະມາດຳເອົາເງິນເອົາຄຳເນາະ ພາວໃຫ້ດຳແລ້ວໄວ ມາດຳເອົາເງິນເອົາຄຳ. ເອົາ ກາຍຊິເລີຍຢູ່ພຸ້ນ. ນີ້ລະບັນຍາກາດທຸກຄົນ ມັນບໍ່ແມ່ນດອກ ອັນນີ້ຂີ້ຄ້ານໃຊ້ຂີ້ດຳນາຢູ່ເນາະ ຄັນຂີ້ຄ້ານແລ້ວຕ້ອງນອນດຳອັນນີ້ ອັນນີ້ພັດກອງກົ້ນດຳ ມັນບໍ່ທັນຂີ້ຄ້ານນີ້ ນອນດຳແຫຼະຂີ້ຄ້ານ ມັນເຈັບແອວເດ້. ນາພາວ ເມືອງໄຊບົວທອງ ແຂວງຄຳມ່ວນ ຖືບ້ານທີ່ເຮົາມາໄກທີ່ສຸດ ທັງທີ່ມາເນາະ ມາຄັ້ງທຳອິດພີ່ນ້ອງ ມາຊົມພາບບັນຍາກາດ ແລ້ວກໍວິຖີຊາວບ້ານເນາະ ປັດຈຸບັນນີ້ເຂົາເຈົ້າກໍຍັງ ຊາວບ້ານກໍຍັງດຳໄຮ່ດຳນາຢູ່ທຸກຄົນເນາະ ເພາະວ່າຝົນຕົກຫຼ້າປີນີ້ທຸກຄົນເອີຍ ເສັ້ນທາງຫຍຸ້ງຍາກເລີຍ ແຕ່ເຮົາມາເນາະ ມາແຕ່ບ່າຍໂມງ ມາຮອດພີ້ກະ 4 5 ໂມງແລງແລ້ວພີ່ນ້ອງເອີຍ ກິໂລແມັດກໍບໍ່ຮູ້ເລີຍນີ້ ເຂົາເຈົ້າຍັງດຳໄຮ່ດຳນາຢູ່ຍາມຄ່ຳໆ ມາຊົມບັນຍາກາດ ແລ້ວກໍວິວທິວທັດທີ່ສວຍງາມໄດ໋ ເຂດນີ້ ໂຫ ຍັງໄດ້ຍິນສຽງເຂດໂອເອຮ້ອງແຊວໆຢູ່ທຸກຄົນ ຍາມແລງໆເນາະ ບ່ອນເຂົາດຳກ້ອນນະຂຽວໝົດແລ້ວທຸກຄົນ ຂຽວງາມເລີຍນະ ໂອ້ ຜາສູງຊັນຈະເປັນ 100 200 ແມັດພຸ້ນແຫຼະທຸກຄົນ ຄວາມສູງນະ ຂະໜາດຝົນຕົກມາຕົກອີ່ສັງນີ້ ຍັງບໍ່ມີນ້ຳຢູ່ນີ້ນະ ມັນແຫ້ງບໍ່ ມັນຕົກມັນແຫ້ງມັນບໍ່ນະ ຫຼືວ່າມັນບໍ່ໄດ້ຕົກບໍ່ຢູ່ພີ້ ຫວ່າງແລ້ງມັນໄດ້ນະ ຕົກຄືດຽວ ນີ້ໄດ໋ນີ້ ມີລົງດຳຊ່ວຍເດລະເມີຍແຫຼະ ໂອ້ ເມີຍປ້ຳລົດແຫຼະ ເມີຍປ້ຳລົດ ລົດຄາ ລົດລົ້ມ ລົດອັນນັ້ນມັນຕິດ ໂອ້ ມັນຕິດຕີນ ໂອ້ ກໍສຸດຍອດແລ້ວຄວາມຍາກໃນນີ້ເຊີ ໂອ້ ມີຫຍັງເຈົ້າດຽວບໍ່ນີ້ ດຳເຮີໃຜເຮີມັນນີ້ນະ ກໍໄດ້ວ່າ ແບ່ງກັນລຽບຮ້ອຍ ແບ່ງປັນກັນເຮັດເນາະ ມັນຈັ່ງສະບາຍ ເຂົ້າຜູ້ເລີໄດ້ຫຼາຍກໍໄດ້ຫຼາຍໂລດ ສ່ວນຫຼາຍກໍຈະແລ້ວແລ້ວເດ້ນີ້ເນາະ ຈະແລ້ວແລ້ວ ລາແຫຼະ ໃຜກໍເຄີຍຈະເຂົ້າພັນສາແລ້ວເດ້ ນີ້ລະບັນຍາກາດຍາມແລງໆ ທຸກຄົນເດ້ ເຂົາເຈົ້າກໍດຳທຳມະດາເດ້ ບໍ່ຖີ່ບໍ່ຫ່າງ ແຕ່ວ່າຝົນຕົກໝົດມື້ ຍັງບໍ່ໄດ້ນ້ຳທຸກຄົນເດ້ ໂອ້ ບັນຍາກາດຍາມແລງໆ ໂອ້ ສະອອນແຕ່ພູເຂົາງາມອີ່ຫຼີທຸກຄົນເດ້ ພູເຂົາຫຍັງຄືນີ້ນະ ບໍ່ ຮະ ຜາກະພຸງ ຜາກະພຸງ ໂອ້ ຜາກະພຸງ ສູງອີ່ຫຼີເນາະ ໂອ້ ຕັ້ງສະຫງ່າຢູ່ ງາມອີ່ຫຼີ ວິວທຳມະຊາດງາມຂະໜາດບ້ານນາພາວທຸກຄົນເດ້ ຊົມບັນຍາກາດຍາມແລງ ເຂົາເຈົ້າດຳໄຮ່ດຳນາ ເຍອະແລ້ວເລີຍເດ້ເນາະ ຈັກໂມງຈະຂຶ້ນນີ້ ດຳຈົນມືດພຸ້ນນະ ໂອ້ ເມົາຂະໜາດເນາະ ປົກກະຕິກໍແລ້ວແຫຼະຊ່ຳນີ້ ປີນີ້ເນາະ ປີນີ້ຝົນຕົກຫຼ້າທາງເລີກະ ແຕ່ເຮົາຈະແລ້ວແລ້ວ ແຕ່ເຮົາຈະແລ້ວເຫິງເຕີບເລີຍລະ ໂອ້ ໃຄແຕ່ດຳສອງຄົນເນາະ ສອງຄົນ ຍາວໄປເລີຍ ບ້ານນາພາວນີ້ພີ່ນ້ອງເອີຍ ບໍ່ຮູ້ວ່າຈັກ 100 ຫຼັງຄານະ ຮອດ 100 ພຸ້ນບໍ່ 100 ປາຍພຸ້ນນະ 200 ພຸ້ນນະ 100 ປາຍ 200 ໂອ້ 200 ຫຼັງຄາ ຫາລູກຫາເຕົ້າມາດຳນຳແຫຼະນີ້ ດຳຜູ້ດຽວນີ້ ໂອ້ຍ ລູກເຕົ້າໄປຫາເງິນມາ ໄປຫາເງິນໝົດແລ້ວ ຈ້າງເອົາເຮີ້ຍ ເຂົາຈ້າງແຊວໆຢູ່ ໂຫ ທາງນັ້ນກໍມາໃນແຄມທາງ ເອົາມານັ່ງເຊຍ ຢືນເຊຍ ເຮີກຳລັງຈື່ສະຫຼານຢູ່ພີ່ນ້ອງເອີຍ ສອງຄົນດຳນະ ຫຼາຍຄົນເຊຍ ກອງເຊຍຊ່ວງນີ້ກຳລັງບານໂລກເນາະ ໂອ້ເຕີ ມັດກາຜູ້ໄທແຖວນີ້ບັກເຍີໜຶ່ງພີ່ນ້ອງເອີຍ ກາທຸນຄືດຽວໄດ໋ ກາທຸນການັ້ນເນາະ ນີ້ລະບັນຍາກາດຍາມແລງໆ ທຸກຄົນເນາະ ເຮົາມາແລ້ວກໍຈົນຄ່ຳ ເຮົາກໍລົດຄາລົດຫຍັງແດ່ ຫາມລົດຫາມເຕົ້າ ຫຼາຍອັນຫຼາຍຢ່າງ ໄດ໋ ຄັນໜ້າມັນໂຮບໍ່ ມັນຈັ່ງບໍ່ອັ່ງນີ້ນະບໍ່ ນ້ຳນະ ມັນເຮັດຄັນນ້ອຍໂພດນີ້ນະ ມັນໂຮໝົດບໍ່ຈັກນີ້ນະ ຫຼືວ່າມັນເປັນນ້ຳມັນບໍ່ອັ່ງແບບນີ້ບໍ່ ບໍ່ ເປັນນ້ຳມັນບໍ່ອັ່ງແບບນີ້ບໍ່? ມັນໜ້າຊິອັ່ງນະນ້ຳນະ. ແມ່ນມັນຄັນໜ້າມັນໂຫບໍ່? ຮະ? ປ້າ ຝົນຕົກໝົດມື້ນະ ບໍ່ໄດ້ນ້ຳທຸກຄົນ. ຮະ? ຫຍັງເກາະ? ເກີບຮາດ ເກີບຈົນຮາດ. ໂອ້ ຊ່າງດຳຜູ້ດຽວນີ້ຈະພໍແຫ້ງກໍບໍ່ແລ້ວແຫຼະ. ບັນຍາກາດຍາມແລງໆ ພີ່ນ້ອງເອີຍເນາະ ຊົມວິວພູເຂົາຜາ ງາມໆ ໄດ໋ ບັກສູງໆ ໜຶ່ງ. ໂອ້ ທາງນັ້ນກໍດຳແຊວໆ ຢູ່ນະ. ສ່ວນຫຼາຍບໍ່ຄ່ອຍມີຜູ້ສາວເນາະແຖວນີ້ເນາະ ເຂົາໄປຫາເງິນໝົດແລ້ວເນາະ. ຄືຊິແລ້ວແລ້ວໄດ໋ນີ້ ຍັງສາມໄຮ່ ສາມເຮີ ສີ່ເຮີ ກໍແລ້ວແຫຼະພີ່ນ້ອງເອີຍ. ໜ້າໃກ້ທາງເລີຍໄດ໋. ໂອ້ ວັນ 200,000 ມັດເດ້ຊະ ມັດກ້າເດ້ຊະ ມັດກ້າມັດເທົ່າເລີ. ໂລກາເຂົາບໍ່ໄດ້ຈ້າງ. ບໍ່ໄດ້ຈ້າງເດ້ພີ່ນ້ອງ. ແຖວບ້ານຂ້ອຍມັນ 5000 5000 6000 ໄດ໋. ແຕ່ວ່າເຂົາແລ້ວຈະໝົດແລ້ວດຽວນີ້ ລາແລ້ວ. ນີ້ລະບັນຍາກາດພີ່ນ້ອງເອີຍ ຍາມແລງໆ ເນາະ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ ແລ້ວກໍມີທຳມະຊາດທີ່ສວຍງາມນຳໄດ໋. ໄດ້ເຫັນຊາວໄຮ່ຊາວນາເຂົາເຈົ້າດຳ ຊາວບ້ານຜູ້ໄທເຂດນີ້ກໍເຂົາເຈົ້າດຳແບບນາແຖວໄທເຮົານັ້ນແຫຼະທຸກຄົນເດີ. ດຳແບບດຽວກັນເນາະ ດຳນາບູຮານທຸກຄົນເດີ ໄດ໋ ດຳນາບູຮານນະ. ແຖວນີ້ນະ ເຂົາເຈົ້າຈະໄຖຮຸດແລ້ວກໍຄາດເລີຍໄດ໋ທຸກຄົນເດີ ຈະບໍ່ມີການໄຖຄົ້ນໄຖຮຸດໄວ້ນະ ໄຖຄົ້ນແລ້ວຄາດເລີຍນະ ໄຖຄາດເລີຍນີ້ ເຮັດໃຫ້ຫຍ້າຫຶ່ນນະ. ຄືວ່າແຫຼະເນາະ ແລ້ວແຕ່ຄວາມຊິນເຄີຍຂອງຊາວບ້ານໄດ໋ ແຕ່ລະໝ່ອງແຕ່ລະບ່ອນນະ. ໂອ້ ຈະອ່ອນແຕ່ມີພາບທຳມະຊາດທີ່ສວຍງາມ ມາເຂດນີ້ ໂອ້ ສຸດປະທັບໃຈ. ເຮົາໄດ້ມາແຂວງຄຳມ່ວນນີ້ ເກືອບວ່າຄູ່ບ້ານໄດ໋ ທີ່ເຮົາໄດ້ເຫັນພູເຂົາທີ່ສວຍງາມທຸກຄົນເລີຍເນາະ. ສ່ວນຫຼາຍຜູ້ໄທ ຜູ້ຊາຍກໍໄຖຄາດນະທຸກຄົນນະ. 4 5 ໂມງແລງ ເຂົາເຈົ້າບໍ່ທັນໄດ້ຂຶ້ນໄດ໋ພີ່ນ້ອງ ຍັງໄຖເກີບຢູ່ນະ. ໜ້າດິນດະ ຄັນບໍ່ໄດ້ນ້ຳນະ ຖືວ່າບໍ່ສາມາດໄຖໄດ້ໂລດ ແຕ່ວ່າງາມ ໜ້ານີ້ ງາມໃນໜ້າດິນດະນີ້ທຸກຄົນເດີ. ເອົາ ຈຸອັນໄດ້ນ້ຳນະ ເຂົາເຈົ້າແລ້ວໝົດແລ້ວ ທາງລຸ່ມນະພີ່ນ້ອງ ຈົນຂຽວໝົດແລ້ວນະພຸ້ນ. ໂອ້ໂທ້ ສຸດລູກຫູລູກຕາ ມີສັນຍານອິນເຕີເນັດ ມີໄຟຟ້າ ໝູ່ບ້ານນີ້ສະດວກສະບາຍທຸກຄົນເອີຍ. ດິນແດນຂາວໆ ສາວງາມ ສາວຜູ້ໄທເນາະ ເມືອງໄຊບົວທອງທຸກຄົນ. ຍາມຄ່ຳກໍໄລ່ໂງ່ມາພ້ອມນີ້ພີ່ນ້ອງເອີຍ. ໄລ່ໂງ່ມື້ແລງເດ້ນີ້ ຂຶ້ນແຕ່ໄຮ່ແຕ່ນາແລ້ວກໍໄລ່ແລ້ວພີ່ນ້ອງເອີຍ ປ່ອງແປ່ງປ່ອງແປ່ງມາແລ້ວ. ນີ້ແຫຼະພີ່ນ້ອງ ບັນຍາກາດຍາມແລງຍາມຄ່ຳເນາະ ໃນໝູ່ບ້ານຊົນນະບົດ ເຈົ້າກໍໄລ່ຄວາຍ ມື້ແລງແລ້ວ ມີແຕ່ໂຕພີໆນະ ຫຍ້າມັນດີນະທຸກຄົນນະນີ້. ໂອ້ໂທ້ ໂຕນີ້ໂຕເຖິກເດ້ນີ້ ມັນບໍ່ທັນເຕັມເຖິກທຸກຄົນເອີຍ. ໂອ້ໂທ້ ເນາະ ບັນຍາກາດ ໂອ້ ໄລ່ກໍໄລ່ຄວາຍສະໄໝໃໝ່ ຄູ່ມື້ນີ້ໄລ່ຂີ່ລົດຈັກມໍເຕີໄຊພ້ອມພີ່ນ້ອງ. ຂີ່ລົດຈັກພ້ອມ ໂອ້ໂຫ ໃໝ່ໆແລ້ວຄູ່ມື້ນີ້ພີ່ນ້ອງເນາະ ທີ່ບ້ານນາພາວນີ້ເນາະ. ງົວໃນຊົນນະບົດພີ່ນ້ອງ ສັດ ຫຼືສັດລ້ຽງເນາະ ງົວຄວາຍ ຮອດຍາມແລ້ງແບບນີ້ມັນຈະຍ່າງມາແຊວໆ ພີ່ນ້ອງເອີຍ. ອັນນີ້ແຫຼະ ຢູ່ໃນຊົນນະບົດນະ ເຂົາເຈົ້າຈະລ້ຽງງົວລ້ຽງຄວາຍໄວ້ຫຼາຍໆ ເປັນມະຫາເສດຖີໃນຊົນນະບົດ ເປັນທະນາຄານຂອງຊາວບ້ານ. ເວລາໄດ້ຫຼາຍແບບນີ້ ເວລາມີວຽກມີງານສຸກເສີນ ງານບຸນງານດອງຫຍັງຕ່າງ ເຂົາກໍໃຊ້ງົວນີ້ແຫຼະພີ່ນ້ອງ. ຫຼາຍໂຕຂະໜາດນີ້ ທັງໂຕດຳ ໂຕດອນ ໂຕແດງ ໂຕມຸ້ມ ພີ່ນ້ອງເອີຍ. ມັນຍ່າງເມືອເອງມັນໄດ໋ນີ້ ມາເຂົ້າແລງແຊບໆ ທຸກຄົນເອີຍ ສະດວກສະບາຍເນາະ ມັນຊິນເຄີຍເດ້ນະທຸກຄົນ ມີແຕ່ໂຕພີໆ ຫຍ້າເຂດນີ້ມັນອຸດົມສົມບູນເນາະ. ບ້ານນາພ້າວ ເມືອງໄຊບົວທອງ ແຂວງຄຳມ່ວນ ທຸກຄົນ ສັງເກດເບິ່ງຄວາມອຸດົມສົມບູນຂອງບ້ານນາພ້າວ ທຸກຄົນເອີຍ ງົວແລ່ນແຊວໆໆ ຍ່າງມາແລງໂລດໃດ໋ ສະດວກສະບາຍຂະໜາດຊາວບ້ານເຂດນີ້ນະ ບໍ່ຈຳເປັນຊິໄປຫາໃຫ້ມັນເມີຍ ໄຂເຄາະແລ້ວມັນຍ່າງມາເອງໂລດນີ້ ລູບໆມາທຸກຄົນເອີຍເນາະ. ນີ້ແຫຼະເປັນໝູ່ບ້ານທີ່ອຸດົມສົມບູນ ຮ້ານຄ້າກໍມີຢູ່ພູ້ ເຮົາກາຍມາຫວ່າງກາງໝູ່ບ້ານ ຮ້ານຄ້າກໍສະດວກສະບາຍ ຊ່ຳຕະຫຼາດ ມີສຸກສາລາ ມີສັນຍານອິນເຕີເນັດ ມີໄຟຟ້າ ມີຫ້ອງນ້ຳ ຖືວ່າຄົບສົມບູນ ຍັງແຕ່ທາງຍັງເປັນທາງແດງທຳມະດານະ ຖ້າເປັນທາງລາດຢາງ ໂອ້ ສຸດຍອດ ຊົນນະບົດເຂດນີ້ພີ່ນ້ອງເອີຍ ເນາະ ສະດວກສະບາຍ ອຸດົມສົມບູນພີ່ນ້ອງເນາະ ທາງດ້ານທຳມະຊາດ ວິວພູເຂົາທີ່ສວຍສົດງົດງາມເນາະ ພີ່ນ້ອງເອີຍ ມາເຫັນແລ້ວກໍປະທັບໃຈຫຼາຍນະນີ້ ໄລ່ແລ່ນມາແຊວໆ ທຸກຄົນເອີຍ ທັງງົວທັງຄວາຍນີ້ນະ ໂອ້ ເຂົາເຈົ້າກໍມາແຕ່ໄຮ່ແຕ່ນານີ້ ໂອ້ຍ ແລ່ນແລ້ວບໍ່ດຳນານະ